ມື້ຊິກີ້ແມ່ນມື້ໂອກາດທີ່ເລີດທີ່ສຸດ ແບບດຽວຮົບເດັງຕັງ ເຊິ່ງເມື່ອຕາຍເມື່ອເດັງ ເມື່ອຍາດຕິພີ່ນ້ອງ ແຕ່ຍົວຍົງຍົວມະ ຢັດມັນໄລ່ເມືອງແບງ ແຂວງອຸດົມໄຊເງິນເຍີະ ແລະ ອັນທີໜຶ່ງ ອັນທີສອງ ກໍຍົວຮົບຢ້ຽມຢາມຖາມຂ່າວ ເຊິ່ງບຣຽງເມື່ອນັກຮົບແຂ່ງຂັນ ຢັດໃນເມື່ອປະຫວັດສາດຂອງເຂດມັນໄລ່ ແລະ ຍົວຮົບເດັງ ໂອ້ ເດັງກໍຕ້ອນຮັບຢ່າງອົບອຸ່ນ ແລະ ກໍເຊິ່ງເບີເຊິ່ງມາ ເບີເມື່ອກໍເບີໂລດ ຜ່ານຮຽນ ເບີດີເບີກະນາຍ ແລະ ເລີກດອງເລີກເຮືອນ ເບີຢໍເລີຍ ແຕ່ປະເມື່ອ ເຈີຝາກຝັງອວນຕາຍເດັງເດ້ນີ້ ຂໍອວນຕາຍເດັງ ອາຍຸໝັ້ນຂວັນຍືນ ລຳເບີນເລີຢັດ ນາສຸຂະພາບແຂງແຮງ ຢັດບຣອມເຢະບຣອມກອນ ອັນຍາວນານ ປ້າເອີຍ ມື້ນີ້ນະ ແລ້ວກໍເປັນຄັ້ງປະຫວັດສາດ ທີ່ເອົາໄດ້ມາພົບມາເຫັນລຸງເຫັນປ້າ ມື້ນີ້ນະ ໂອ້ ປ້າລຸງກໍມີໃຈດີ ຕ້ອນຮັບອົບອຸ່ນຈິດໃຈຢ່າງຖີ່ຖ້ວນ ເຖິງວ່າເປັນແນວໃດກໍຕາມ ປ້າເອີຍ ປີເກົ່າຫັ້ນ ປີ 2024 ນີ້ຈະພົ້ນໄປແລ້ວ ເຂົ້າປີໃໝ່ ປີ 2025 ໃຫ້ລຸງກັບປ້າຢູ່ດີມີແຮງເດີ ຢູ່ດີມີແຮງ ມີອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານແຫຼະ ໃຫ້ມີສຸຂະພາບແຂງແຮງ ຂອບອົກຂອບໃຈນຳລຸງນຳປ້າ. ຊ່ອງຢູທູບເດີ ລາວໂລກ ເຫັນບໍ່ໄດ້ຊ່ອງຢູທູບ ທົ່ວໂລກເຫັນ ເຫັນແລ້ວລຸງ ໂອ້ ມີຄວາມສຸກຫຼາຍ ມາກິນເຂົ້າເຮືອນພໍ່ລຸງ ມີອາຫານດີທີ່ສຸດຄືກ້ອຍປາ ແກງໄກ່ ຕົ້ມໄກ່ ມາເດີ ຍາດຕິພີ່ນ້ອງ ໃກ້ຈະເຂົ້າປີໃໝ່ ຂໍໃຫ້ພໍ່ລຸງແມ່ປ້າຢູ່ດີມີແຮງເດີ ທັງພໍ່ລຸງທັງອຸດົມໄຊເດີ ຂໍໃຫ້ສຸຂະພາບແຂງແຮງ ຢ່າເຈັບຢ່າໄຂ້ ຄວາມໄຂ້ຢ່າໃຫ້ມີ ມີແຕ່ສິ່ງດີໆມາໃຫ້ ໃຫ້ໝັ້ນໃຫ້ຍືນເດີ ປີໃໝ່. ທຸກຄົນ ມື້ນີ້ເປັນມື້ໜຶ່ງທີ່ດີສຳລັບຂ້າພະເຈົ້າ ເພາະວ່າໄດ້ຕ້ອນຮັບນ້ອງທະຄຸດ ຢູ່ບ້ານໄລ່ໃຫຍ່ທີ່ມາຢາມມື້ນີ້ນະ ທະຄຸດນີ້ກໍເປັນພີ່ນ້ອງ ຄັນມັນຖືກແທ້ໆ ດຽວນີ້ເປັນເອມແຫຼະ ເພາະວ່າແມ່ນ ມັນບໍ່ເອມເດ້ ແຕ່ກ່ອນນີ້ມັນອ້າຍແມ່ນນ້ອງ ດຽວນີ້ເປັນເອມແຫຼະ. ອັນນີ້ກໍສະແດງຄວາມຍິນດີຕ້ອນຮັບເພິ່ນ ທີ່ມາຢ້ຽມຢາມຖາມຂ່າວ ຫຼາຍພາຫຼາຍປີກໍບໍ່ພົບບໍ່ພໍ້ກັນ. ຊັ້ນ ຢ່າງໃດກໍຕາມ ຂໍໃຫ້ຄວາມສາມັກຄີຮັກແພງອັນນີ້ ໃຫ້ມັນຍືນຍົງຕະຫຼອດໄປເນາະ ແລະ ຂໍອວຍໄຊໃຫ້ພອນຄຸດ ພ້ອມດ້ວຍຄອບຄົວ ລູກຫຼານທຸກຄົນ ຈົ່ງມີສຸຂະພາບແຂງແຮງເນາະ ມີອາຍຸໝັ້ນຍືນ ເປັນຮົ່ມໂພຮົ່ມໄຊໃຫ້ແກ່ລູກໃຫ້ແກ່ຫຼານເດ້. ເຈົ້າກໍເປັນຜູ້ໜຶ່ງທີ່ວ່າເປັນນາຍບ້ານທີ່ວ່າດົນກ່ອນໝູ່ ອັນນີ້ໃນບ້ານໄລ່ນີ້ ຕາມເຮົາຮູ້ຜ່ານມານີ້ ອັນນີ້ກໍເປັນພະນັກງານປະຕິວັດຜູ້ໜຶ່ງກໍວ່າແມ່ນ. ອັນນີ້ຈະມີອັນຊັ້ນ ອັນນັ້ນແນວຄິດຂອງເຮົາແຫຼະ ມັນປະສົງກໍແມ່ນເພື່ອອວຍໄຊໃຫ້ພອນຫັ້ນແຫຼະ ໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ຂໍຈົບ.